ດົນນານມາແລ້ວ, ມີເມືອງໜຶ່ງຊື່ວ່າ ທະວາລະວະດີ ເຊິ່ງອຸດົມສົມບູນໄປດ້ວຍເຂົ້າປາອາຫານ, ສັດປ່ານານາພັນ. ຊາວເມືອງທັງຫຼາຍຕ່າງກໍພາກັນຢູ່ເຢັນເປັນສຸກ, ມີຂະໜົບທຳນຽມ, ຮີດຄອງອັນດີງາມ. ເມືອງນີ້ປົກຄອງໂດຍພະຍາທີ່ດີ, ມີສິນທຳ, ມີຄວາມຮອບຮູ້, ສະຫຼາດຫຼັກແຫຼມ, ບໍ່ບຽດບຽນຂົ່ມເຫງກິນແຮງ ໄພ່ຟ້າລາຊະດອນ. ເວລາໃດພະຍາກໍເປັນຫ່ວງແຕ່ບ້ານເມືອງ, ຈຶ່ງເປັນທີ່ເຄົາລົບຮັກຂອງໄພ່ຟ້າຂ້າແຜ່ນດິນ, ເຮັດໃຫ້ບັນລັງຂອງເພິ່ນເຂັ້ມແຂງຕະຫຼອດມາ, ເພາະເປັນຜູ້ປົກຄອງທີ່ດີ, ພາບ້ານເມືອງຈະເລີນຮຸ່ງເຮືອງ. ຫຼາຍປີຜ່ານໄປ, ມະເຫສີຂອງພະອົງກໍໄດ້ໃຫ້ປະສູດລູກຊາຍ, ຮູບໂສມງາມ, ຜິວພັນຜ່ອງໃສ, ດັ່ງກັບພະອິນປັ້ນແຕ່ງ. ພະຍາໄດ້ໃຫ້ໝໍໂຫນມາທຳນາຍຕາມຮີດຄອງ, ຄິດໄລ່